ນ້ຳກໍຟົດແລ້ວທຸກຄົນ ຊິໄດ້ເອົາເຫັດລົງ. ເມື່ອກີ້ນີ້ເອົາອັນນັ້ນລົງນະ ຫົວສີໄຄ ເອົາຫົວສີໄຄລົງ. ດຽວຊິເອົາເຫັດລົງໄປເລີຍ. ເຮົາຊິມາເອົາເຂົ້າເບືອໃສ່ເລີຍທຸກຄົນ. ວ້າວ ໂອ້ ຫອມບໍ່? ຫອມໆ ອັນນີ້. ຕົ້ມເຫັດ ແຊບເລີຍ ແມ່ເຮັດໃຫ້ກິນຕອນນັ້ນ. ຖ້າວ່າມັນອ່ອນ ມັນກໍຢາກແກ່ເດ້ ແກ່ໄດ້ອ່ອນເດ້. ອັນ ຢູ່ຫຼວງພະບາງເຂົາ ອັນ ເຮັດ ອັນ ເປັນທອດເນາະ ເຫັດບົດຊົງເຄື່ອງຫັ້ນນະ ມັນກະແຊບໆ. ຄຶດຢາກອີກລະ. ຫຼັງຈາກທີ່ຊ້ອມແລ້ວ ເຮົາກໍຊິມາລ້າງເຫັດ. ຊື້ມາສອງຖົງ ໄດ້ຫຼາຍຢູ່ເດ້ ຖົງໜຶ່ງ 20,000 ກີບ. ມີທັງໂຕອ່ອນ ແລ້ວກໍໂຕແກ່ປົນກັນ. ຝົນຕົກແລ້ວເຫັດຊິອອກຫຼາຍເນາະ ສະອອນ. ຄືຊິຢູ່ປ່າຢູ່ໄຮ່ພຸ້ນແຫຼະນີ້ນະ ອອກນຳຂອນໄມ້ເດ້. ມີຂີ້ດິນຫຼາຍ. ຂະໜາດຢູ່ອັນ ມື້ວານນີ້ຢູ່ອັນ ອີ່ຫຍັງເກາະ ຕົ້ນໄມ້ ຕົ້ນອັນໝາກມ່ວງ ຕົ້ນນັ້ນຫັ້ນບັກໄປດົນໆແລ້ວ ເພາະວ່າເຮັດເຮືອນ ສ້າງເຮືອນຫຼັງນີ້ລະ ອີ່ພໍ່ບັກ ອີ່ພໍ່ຕັດ ແລ້ວຝົນຕົກແລ້ວມັນຍັງອັນຂຶ້ນຢູ່ ໄດ້ກິນນຳຫຼາຍເທື່ອແລ້ວໄດ໋ເຫັດ. ອັນນັ້ນເຫັດກະດ້າງເນາະ ເຫັດຄ້າຍໆເຫັດກະດ້າງ ເອົາມາໃສ່ແກງໜໍ່ມື້ວານ. ຝົນຕົກແລ້ວມັນຂຶ້ນຫຼາຍ. ຊິລ້າງດີໆເດ້ເນາະ ເພາະວ່າມັນມີຂີ້ດິນເດ້ນະ ມີຂີ້ດິນຢູ່ຂ້າງໃນ. ຫຼັງຈາກທີ່ອັນເຮົາລ້າງແລ້ວທຸກຄົນ ລ້າງສະອາດແລ້ວ ເຮົາຊິມາຊອຍບາດນີ້. ໂຕໃດມັນນ້ອຍແລ້ວກໍຢ່າງ ໂຕໃດມັນອັນດອກໃບໃຫຍ່ໆແບບນີ້ນະ ເພິ່ນຊິມາຊອຍ. ຄັນວ່າມັນແກ່ຫຼາຍກໍເຮັດນ້ອຍໆ ນ້ອຍໆຫັ້ນນະເນາະ. ອັນນີ້ມັນຍັງອ່ອນຢູ່ ກໍຕອນໃຫຍ່ໄດ້ຢູ່. ຖ້າມັນແກ່ນະ ຊິເຮັດຕອນນ້ອຍໆແບບນີ້ນະ. ເພາະມັນຊິຫຍາບເດ້ ເຮັດບົດນະ ຄັນມັນແກ່ ແຕ່ວ່າອັນນີ້ມັນກໍອ່ອນແລ້ວ. ມັນອ່ອນເລີຍເຮັດອັນ ຕ່ອນໃຫຍ່ກໍໄດ້. ທຸກຄົນເຄີຍກິນບໍ່ນີ້? ຢູ່ທາງອື່ນເຂົາເອີ້ນເຫັດອີ່ຫຍັງ? ຢູ່ທາງອັນລ່ອງຊານ ທາງບ້ານຕິກພີ້ລະແມ່ນເອີ້ນເຫັດບົດ. ບໍ່ຮູ້ວ່າເຂດອື່ນເຂົາເຈົ້າຊິເອີ້ນອັນອີ່ຫຍັງ ຫຼືວ່າພາສາໄທເຂົາເຈົ້າຈະເອີ້ນເຫັດອີ່ຫຍັງ. ເພາະວ່າແຕ່ລະບ່ອນ ແຕ່ລະທ້ອງຖິ່ນເນາະ ແຕ່ລະປະເທດກໍຊິເອີ້ນບໍ່ຄືກັນ. ບາງອັນກະອ່ອນໂພດລະເລະ. ຕະກີ້ມີອີ່ພໍ່ໄດ້ມັກເອົາມາ ເອົາໄປປ່ານະ ໃບໃຫຍ່ໆກໍມີ ໃຫຍ່ກວ່ານີ້ອີກ. ຄ້າງໝໍ້ຕົ້ມນ້ຳຢູ່ກ່ອນ ຈະໃສ່ນ້ຳບໍ່ຫຼາຍ ເພາະວ່າອັນເຫັດມັນຊິນ້ຳຫຼາຍ. ນີ້ກໍເປັນແປ້ງນົວ ຫຼືວ່າຜົງຊູລົດ ໃສ່ໜ້ອຍໜຶ່ງ. ແລ້ວກໍເກືອ ເກືອໃສ່ໜ້ອຍໜຶ່ງ ຢ້ານມັນເຄັມ ເພາະວ່າຊິໃສ່ປາແດກອີກ. ນີ້ກໍປິດຝາໄວ້ເນາະ ຖ້ານ້ຳຟົດ ແລ້ວກໍຈຶ່ງຊິເອົາເຫັດລົງ. ຈີ່ໝາກເຜັດ ເຜັດນີ້ລ້າງແລ້ວເດ້ ຈີ່ໝາກເຜັດຕຳໃສ່ເກາະ ຈີ່ໃຫ້ມັນຫອມ ບໍ່ຈີ່ກໍໄດ້ ແຕ່ວ່າກິນເລພາເຮັດ ແຕ່ຈີ່ຫອມ. ເອົາຕຸ້ຍເອົາລົດໄປວາງຕິ ຮູ້ແລ້ວ ເທິງເຮືອນ ໂອ້ ສຸດຍອດແທ້ຄັກ ເອີ້ນເລີຍ. ເຮີ້ຍ ເຮີ້ຍ ຕຸ້ຍ ຕຸ້ຍ ຢາຍຮ້ອນຢູ່ ຢາແກ້ຄັນນະ ນອນບໍ່ໄດ້ເລີຍ ຄືນບໍ່ຄືນ ຢາກກິນ ແກ້ວຄືນໄປກໍລອງໄປ. ຈີ່ໝາກເຜັດ ນ້ຳກໍຟົດແລ້ວທຸກຄົນ ຊິໄດ້ເອົາເຫັດລົງ. ເມື່ອກີ້ນີ້ເອົາອັນນັ້ນລົງນະ ຫົວສີໄຄ ເອົາຫົວສີໄຄລົງ. ດຽວຊິເອົາເຫັດລົງໄປເລີຍ. ໃສ່ນ້ຳໜ້ອຍໜຶ່ງ ເພາະວ່າຈັກໜ້ອຍເຫັດມັນຈະຄາຍນ້ຳອອກມາ. ອັດໄວ້ ຊິມາຕຳໝາກເຜັດກັບເຂົ້າເບືອໃສ່ ຊິມາຕຳເຂົ້າເບືອ. ອັນນີ້ເປັນເຂົ້າເບືອທີ່ເຮົາໝ່າໄວ້ ໄດ້ຖອກນ້ຳອອກ. ມີນ້ຳແລ້ວມັນຕຳຍາກ. ຜູ້ໃດມັກຂຸ້ນມັກໜຽວກໍໃສ່ຫຼາຍ, ຜູ້ໃດມັກທຳມະດາກໍໃສ່ພໍດີ ໃສ່ໜ້ອຍ. ເຜັດລົງເລີຍ. ຈີ່ເຜັດໃສ່ນີ້ ຮູ້ສຶກວ່າມັນຈະຫອມກ່ອນໃສ່ອັນ ໂຕທີ່ເຮົາບໍ່ຈີ່ເດ້ ໃສ່ໝາກເຜັດສົດນີ້. ບໍ່ວ່າແຕ່ຫຍັງເລີຍເນາະ ຄັນວ່າຈີ່ນີ້ຮູ້ສຶກວ່າມັນຈະຫອມ ຫອມຂຶ້ນ ແລ້ວກະແຊບ ແຊບອີ່ຫຼີນະ. ເຮົາຊິມາເອົາເຂົ້າເບືອໃສ່ເລີຍທຸກຄົນ. ຂູດໃຫ້ມັນແຕກ ຢ້ານເຂົ້າເບືອມັນເປັນກ້ອນ ມັນຕິດກັນ ແລ້ວມັນຊິຕິດໝໍ້. ປະໃຫ້ມັນຟົດ ໃຫ້ເຫັດສຸກອີກເທື່ອໜຶ່ງແລ້ວຈຶ່ງມາຊີມເບິ່ງ ມາປຸງລົດອີກເນາະ ວ່າມັນຊິພໍດີບໍ່ ແລ້ວກໍຈຶ່ງເອົາອັນຫອມໃສ່. ບັດນີ້ອັນຊິຖ້າໝໍ້ອັນເອາະເຫັດເຮົາສຸກເນາະ ເຫັດເຮົາສຸກແລ້ວອັນຊິມາຊ້ອມ ບໍ່ແມ່ນ ຊ້ອມຜັກ ຊິລວກຜັກກັບ ຜັກອັນຍອດໝາກຊູອັນນີ້ນະ ງາມໆ ຊິມາຊ້ອມຍອດໝາກຊູລວກກິນກັບເອາະ ຫວານໆ ໃບໃຫຍ່ແທ້ວ່າ. ກັບອັນໝາກຖົ່ວພູ ຊື້ໝາກຖົ່ວພູມາພ້ອມ. ໃບມັນຍັງງາມເລີຍ ມັນບໍ່ໄດ້ແກ່ເລີຍ ອ່ອນໆ ຈ້ະ. ນີ້ແມ່ນແກ່. ຢູ່ໄຊສົມບູນນະ ຢູ່ອັນເຂດພິເສດໄຊສົມບູນເນາະ. ຍາມມັນນະ ແມ່ນຍາມເດືອນໃດວະ? ເດືອນຍາມຝົນນະເນາະ ຍາມມັນເນາະ. ຕອນນັ້ນຕິກໄປຫັ້ນແມ່ນອັນເດືອນ 7. ເບິ່ງອັນນີ້ນະ ເຕັມຕະຫຼາດອັນໄຊສົມບູນເລີຍ ຜັກອັນຍອດໝາກຊູນະ ກັບທາງໄປວັງນ້ຳຂຽວ ເປັນທາງໄປໄຮ່ກະເດີເນາະ ທາງໄປໄຮ່ໄປສວນກະນະ. ແຕ່ເປ້ອັນນີ້ຍ່າງຜ່ານມາ ປ້າ ຄວາມສະອອນມັນງາມ ມັດໃຫຍ່ກວ່ານີ້ອີກ ມັດ 4000 ກີບ. ຢູ່ອັນລ້ອງຊານນີ້ ຂະເຈົ້າຍັງໄດ້ເອົາຢູ່ພຸ້ນມາ ເອົາມາຕໍ່ຢູ່ເນາະ ຂະເຈົ້າຍັງມາແບ່ງຂາຍ ຊ່ຳນີ້ມັດ 10 ພັນ. ດຽວນີ້ຍັງແພງຢູ່ ດຽວນີ້ມັດ 20 ພັນ. ຄືຕາສະອອນຂະໜາດ ມີຄວາມມັນງາມຫັ້ນນະ ມັດ 4000 ກີບ. ມັນບໍ່ມີຮອດຍອດ. ຟົດເປັນທີ່ຮຽບຮ້ອຍ ເພິ່ນຊິມາຊີມເບິ່ງ ຊີມລົດຊາດ. ຕົ້ມໄປດົນເຕີບແລ້ວ. ໃສ່ປາແດກອີກໜ້ອຍໜຶ່ງພໍດີ ເພາະວ່າເຮັດໃສ່ເກືອໜ້ອຍໜຶ່ງເນາະ. ມາຊີມກ່ອນ ເພາະວ່າຢ້ານມັນຊິເຄັມໂພດຫັ້ນນະ ກໍເລີຍວ່າຊີມເບິ່ງກ່ອນ ບໍ່ຟ້າວເອົາປາແດກໃສ່ເພື່ອ ໃສ່ແລ້ວກໍໃສ່ປາແດກອັນນີ້ເນາະ ປາແດກອັນອີກ ໂອ້ຍ ເວົ້າກໍເວົ້າບໍ່ອອກ ປາແດກປາກະແຍງ ປາກະແຍງ ໂອ້ຍ ຕາຍ ຕາຍ ຄິດບໍ່ອອກ ໃສ່ໜ້ອຍໜຶ່ງ. ຄືມັນຍັງຈາງວະ ໃສ່ອີກ. ອີກໜຶ່ງ ກໍຈະພໍດີລະ ແລ້ວກະຜັກອີ່ຕູ່ ໃບແມງລັກ ປຶບ ຄົນ. ຫອມຂະໜາດ ໃສ່ແລ້ວລົດຊາດປ່ຽນໄດ້ນີ້ ມັນຈະແຊບຂຶ້ນຫັ້ນນະ ຫອມຂຶ້ນ ແຊບຂຶ້ນ. ປຸງເລີຍ. ເຊເບິ່ງ ວ້າວ ໂອ້ ຫອມບໍ່? ຫອມ ຫອມໄອ້ນີ້. ນີ້ທຸກຄົນ ອັນນີ້ຊິຕັກພ້ອມເສີບ ເອາະເຫັດບົດເຮົາ ກິນກັບເຂົ້າໜຽວເນາະ ເສຍດາຍ ແຊບ ແຕ່ວ່າມື້ນີ້ອີ່ແມ່ວ່າກິນເຂົ້າເຈົ້າ ແລ້ວເຂົ້າເຈົ້າກໍແຊບຄືກັນ. ນີ້ທຸກຄົນ ໜ້າຕາເປັນຕາແຊບບໍ່? ເອາະເຫັດບົດ ອາຫານພື້ນບ້ານ ອາຫານບ້ານໆເນາະ. ອັນນີ້ແມ່ນນ້ຳຕົ້ມຜັກ ຫຼັງຈາກທີ່ນ້ຳບົດແລ້ວ ຊິເອົາຜັກລົງເລີຍ ເນື້ອໝາກຊູນະ ລວກ. ລວກກໍຄືບໍ່ດົນເນາະ ແປັບດຽວກໍສຸກລະ. ຄັນອັນເວລາຕົ້ມຜັກນະ ເຮົາຊິບໍ່ເອົາຝາໝໍ້ງອມ ຄັນວ່າຝາໝໍ້ງອມແລ້ວມັນຊິເຫຼືອງ ຜັກຊິເຫຼືອງນະ. ນີ້ກໍຊິອັນຕົ້ມປະໄວ້ນີ້ ນ້ຳນີ້ອັນທີ່ຈະໃສ່ເກືອເປັນນົວລະ ເພາະວ່າໃຫ້ມັນມີລົດຊາດເນາະ ເພີ່ມລົດຊາດ ໃຫ້ມັນມີລົດຊາດອັດຖະລົດ. ເຮັດກິນແບບງ່າຍໆນະ ມີຫຍັງກໍກິນອັນນັ້ນ. ໄປຕະຫຼາດກໍບໍ່ມີຫຍັງກິນເລີຍ ມີແຕ່ອັນແບບເກົ່າໆ ບໍ່ຮູ້ວ່າຊິກິນອີ່ຫຍັງ. ມີແຕ່ຜັກກັບຊີ້ນ ຍາມນີ້ແຮ່ງຜັກຫຼາຍ ຜັກກາດນີ້ຈະເປັນຫຼາຍ. ມື້ນີ້ໄປຍັງວ່າເຫັນອັນ ມີເຫັດນີ້ ແລ້ວກະຫອຍ ຫອຍຊິເອົາໄວ້ໃສ່ຕຳ ເອົາໄວ້ຕຳເຂົ້າປຸ້ນເນາະ ນີ້ຂອງກິນ. ຕອນນີ້ອັນຜັກເຮົາກໍສຸກແລ້ວທຸກຄົນ ເພາະວ່າເມື່ອກີ້ນີ້ບີບເບິ່ງກໍຄືວ່າອ່ອນລະ ເປື່ອຍລະ ມັນເປື່ອຍກໍສະແດງວ່າມັນສຸກແລ້ວນະ ເປື່ອຍກໍບໍ່ໄດ້ເປື່ອຍຫຼາຍນະ ບໍ່ໄດ້ເປື່ອຍແທ້ວ່າ ແຊບຕາ. ອັນນີ້ກໍຄືລວກຜັກຂອງເຮົາ ຍຳໝາກຊູ. ມາຖົງໜຶ່ງພໍກິນຕິ ຈົ່ມກັນ ແລ້ວມັນກໍກັບຄືນ ຄັນມີເງິນ ເອົາໄວ້ໃຊ້ໃນ ບໍ່ມີເງິນທອນ ເພາະວ່າເງິນນ້ອຍມີແຕ່ 30 ເອົາແຕ່ 30. ເຮັດບົດອອກ. ຊື້ຫອຍມາ ເຮົາແກະແລ້ວ. ມາເດີ ຄົນພ້ອມກັນ. ປາທີ່ເຂົ້າມາ ພວກນີ້ ມັນຕ້ອງເບິ່ງເຄື່ອງ. ແຈ່ວ ຫົວສີໄຄຈ້ຳກະແຊບ. ເອີ້ນໝ້ຽງ ໝ້ຽງຫົວສີໄຄ. ຢາກ ມັນຈະມີໝາກເດືອຍ ມີອັນນີ້ ໝາກຖົ່ວພູ ແລ້ວກະໝາກກະຖິນ. ເຂົາເຮັດຂາຍ. ໝົດຄືນນອນບໍ່ໄດ້ອີກ. ເຈັບຂ້າງ ເຈັບແອວ ເຈັບຂ້າງ ມັນເຈັບອີກ. ຢາບໍ່ຖືກບໍ່? ມັນກໍເລີຍ ມັນເລີຍນອນຢູ່ ມັນກໍໝອງຢູ່ແລ້ວ ມັນບໍ່ດີຄ່ະ. ໂອ້ ລາໄປກ່ອນເດີທຸກຄົນ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊຊ່ອງຕຸກສາວລາວອີສານເດີ.